ດຽວເຮົາມາລອງແຕ່ງຮູບງານດອງເນາະ ເບິ່ງເນາະ. ນີ້ແມ່ນປລັກອິນ ແມ່ນເບິດເນາະ 10 ປາຍປລັກອິນເນາະ. ດຽວເຮົາຈະລອງໃສ່ເບິ່ງເນາະ ປລັກອິນ ແມ່ນເບິດເນາະ ປລັກອິນນີ້ເນາະ ໃຊ້ງານເນາະ. ແມ່ນປລັກອິນເນາະ. ດຽວເຮົາມາລອງແຕ່ງໂຕຮູບງານດອງກັນເນາະ. ເຮົາຈະໃຊ້ສອງຟັງຊັນນີ້ເບິ່ງເນາະ. ເລື່ອນລົງແຖວຮູບມັນເນາະ. ໂຕນີ້ແມ່ນ B612 ເນາະ. ເຮົາຈະແຕ່ງແບບກົດໃສ່ເລີຍເນາະ ໂຕນີ້ເນາະ ກົດໃສ່ເລີຍ ມັນຈະແຕ່ງໃຫ້ເຮົາເນາະ ນີ້ເນາະ ນີ້ເນາະ. ແລ້ວເຮົາມາເພີ່ມໃນແອັກຊັນກໍໄດ້ເນາະ ເພີ່ມເປັນສີບົວ ສີຂຽວ ໃຫ້ມັນ ດອກໄມ້ເຮົາມີສີສັນຂຶ້ນ ຫຼືວ່າເພີ່ມສີບົວເຂົ້າເນາະ ແລ້ວກໍເພີ່ມຄວາມຄົມຊັດເຂົ້າເນາະ. ດຽວເອົາສີບົວເຂົ້າເນາະ ແລ້ວເອົາສີຂຽວເຂົ້າອີກເນາະ. ນີ້ເຮົາເພີ່ມເຂົ້າໃຫ້ເນາະ ສີຂຽວ ສີບົວ ສີເນາະ ເພີ່ມຄວາມຄົມຊັດເຂົ້າອີກເນາະ. ແລ້ວແຕ່ເຮົາມັກນະ ເຮົາແຕ່ງໃສ່ເລີຍເນາະ. ເຮົາຈະລອງເພີ່ມສີຂຽວເຂົ້າ ດຽວເຮົາມາລອງແຕ່ງພວກນີ້ເນາະ ນີ້ເບິ່ງເນາະ ກົດໃສ່ເລີຍເນາະ ເນາະ ເນາະ. ໂຕນີ້ອອກຂຽວຫຼາຍ ໂຕນີ້ເຮົາມາເພີ່ມສີຊົມພູໃສ່ເນາະ ສີຊົມພູໃສ່ຫຼາຍເນາະ ອອກຂຽວ. ດຽວມາລອງເທສເບິ່ງຮູບຕີເບິ່ງເນາະ ດຽວໃສ່ປລັກອິນໃໝ່ເບິ່ງເນາະ. ດຽວຈະລອງໃສ່ປລັກອິນໂຕນີ້ເບິ່ງເນາະ. ເຂົ້າໄປເອຟເຟັກນີ້ເນາະ. ມັນຈະມີຫຼາຍຟັງຊັນເນາະ ໂຕນີ້ເນາະ. ເຮົາມາລອງກົດໃສ່ເບິ່ງເນາະ. ນີ້ມັນຈະແຕ່ງສີໃຫ້ເຮົາໂຕນີ້ເນາະ. ລອງກົດໃສ່ເບິ່ງເນາະ ນີ້ເນາະ ຈະແຕ່ງສີໃຫ້ເຮົາ. ດຽວເຮົາມາລອງແຕ່ງແບບໃໝ່ເບິ່ງເນາະ. ດຽວເຮົາມາລອງແຕ່ງແບບໃສ່ຫິມະເບິ່ງເນາະ ເບິ່ງ ແຕ່ງຫິມະ. ດຽວເຮົາມາລອງແຕ່ງແບບຮູບແບບສີເຫຼືອງນີ້ເບິ່ງເນາະ. ກົດໃສ່ເລີຍ ແລ້ວມາປັບໃນໂຕໃຫ້ອີກເນາະ. ຈະໃສ່ຫິມະ ໃສ່ປາຍຝົນກໍໄດ້ເນາະ ໂຕນີ້ເນາະ ແລ້ວແຕ່ພາບເຮົາມັກເນາະ. ເຮົາມັກເຮົາກໍລົບອອກເນາະ ໂຕໃນໂປຣແກຣມເສີມໂຕນີ້ເນາະ. ເນາະ ເຮົາສາມາດດຶງອອກໄດ້ເນາະ ມັກເຮົາກໍລົບອອກເລີຍໂຕນີ້ເນາະ. ເຮົາມາລອງໃສ່ໃຫ້ມັນແບບ ຂ້າງຫຼັງມັນອອກສີເຫຼືອງໆເນາະ ກົດໃສ່ເລີຍເນາະ ນີ້ເນາະ ພາບສີເຫຼືອງໃສ່ເນາະ ໃຫ້ມັນຕົງກັບຮູບຕາເວັນເນາະ. ຈະໃຊ້ງານໄດ້ຫຼາຍແບບໂຕນີ້ເນາະ ແລ້ວແຕ່ເຮົາມັກແບບໃດເນາະ ເຮົາກໍກົດໃຊ້ງານເລີຍເນາະ. ແລ້ວເຮົາຈະລອງໃສ່ຫິມະເພີ່ມອີກ ເອົາແບບເຮັດນີ້ເນາະ ເນາະ. ເລືອກກົດໃຊ້ງານເລີຍເນາະ.